ວັນທີ 5 ເດືອນມິຖຸນາ, ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໄດ້ຈັດພິທີປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ, ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພົນຕີ ພັນແສງ ບຸນພັນ ຄະນະປະຈຳພັກກະຊວງປ້ອງກັນປະເທດ, ຫົວໜ້າການທະຫານ ວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ມີສະຫາຍ ພົນຈັດຕະວາ ປະລິນຍາເອກ ສອນໄຊ ຈັນຍາລາດ ກຳມະການສຳຮອງສູນກາງພັກ, ຫົວໜ້າການເມືອງ ວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ມີຄະນະພັກຄະນະອຳນວຍການ, ຄະນະພັກຄະນະບັນຊາ 15 ຫົວໜ່ວຍ ພ້ອມດ້ວຍພະນັກງານນັກຮົບທົ່ວວິທະຍາຄານປ້ອງກັນຊາດໄກສອນ ພົມວິຫານ ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ໃນໂອກາດສຸດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ພົນຕີ ພັນແສງ ບຸນພັນ ໄດ້ກ່າວເປີດພິທີປູກຕົ້ນໄມ້ແຫ່ງຊາດ, ເຊິ່ງໃນວັນທີ 1 ເດືອນມິຖຸນາຂອງທຸກໆປີ, ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໄດ້ຈັດຕັ້ງພິທີປູກຕົ້ນໄມ້ ເພື່ອເພີ່ມພື້ນທີ່ສີຂຽວ ແລະ ຍືນຍົງ, ມີອາກາດບໍລິສຸດສົດຊື່ນ, ທັງເປັນການປະຕິບັດບັນດາແຜນຍຸດທະສາດປ່າໄມ້ ແລະ ຄາດໝາຍທາງດ້ານສິ່ງແວດລ້ອມ ທີ່ກອງປະຊຸມໃຫຍ່ຂອງພັກວາງອອກໃຫ້ປາກົດຜົນເປັນຈິງ. ໃນການປູກຕົ້ນໄມ້, ຟື້ນຟູປ່າ, ຄືນຄວາມອຸດົມສົມບູນໃຫ້ແກ່ທຳມະຊາດ, ທັງເປັນການຮັດແໜ້ນຄວາມສາມັກຄີລະຫວ່າງຄະນະພັກ, ຄະນະອຳນວຍການ, ພະນັກງານ, ຄູອາຈານ, ນັກຮຽນ, ນັກສຶກສາໃຫ້ແໜ້ນແຟ້ນຂຶ້ນກວ່າເກົ່າ. ພ້ອມທັງໄດ້ເນັ້ນໜັກໃຫ້ບັນດາສະຫາຍຍົກສູງນ້ຳໃຈຮັບຜິດຊອບໃນການບົວລະບັດປົກປັກຮັກສາ ເພື່ອເຮັດໃຫ້ບັນດາຕົ້ນໄມ້ທີ່ປູກກາຍເປັນປ່າທີ່ສີຂຽວ ແລະ ມີຄຸນປະໂຫຍດໃນຕໍ່ໜ້າ. ພ້ອມນັ້ນກໍເອົາໃຈໃສ່ສຶກສາອົບຮົມໃຫ້ຄົນຮຸ່ນໜຸ່ມລູກຫຼານເຫັນໄດ້ຄວາມໝາຍຄວາມສຳຄັນ ແລະ ຄຸນປະໂຫຍດຂອງປ່າໄມ້ ເພື່ອແນໃສ່ປູກຈິດສຳນຶກໃຫ້ເຂົາເຈົ້າມີແນວຄິດຮັກທຳມະຊາດ, ຮັກພູຜາປ່າໄມ້, ຮັກຄວາມສວຍງາມຂອງບ້ານເກີດເມືອງນອນ, ກໍຄືຮັກປະເທດຊາດຂອງຕົນໃຫ້ສວຍງາມຕະຫຼອດໄປ.